ເຫັນເສົາເພິ່ນແດ່ ເປັນຈັ່ງໃດເນາະ? ງາມຢູ່ບໍ່? ງາມແຫຼະ. ອໍ ຊິງາມກວ່າເຮືອນທົ່ວໄປອີກ ຕາມບໍ່ຊຽງເບິ່ງນີ້ພີ່ນ້ອງ. ໂດຍ. ເພາະວ່າມັນສູງເດ້ເນາະ. ເປັນຈັ່ງໃດເນາະ ເຫັນເສົາຂຶ້ນຕັ້ງເລີຍ ດີໃຈຢູ່ບໍ່? ດີໃຈແລ້ວ. ໂອ້ຍ ມີເຮືອນໃໝ່ ເຮືອນໃໝ່ງາມແລ້ວບັດນີ້ເນາະ. ແມ່ນ ເຮືອນມັນຊິເຊ ມີເຮືອນໃໝ່ກໍດີໃຈແລ້ວ. ທາງແມ່ເພິ່ນອີກກ່ອນເນາະ ເປັນຈັ່ງໃດເອື້ອຍ ເຫັນເສົາເຮືອນຊານຂຶ້ນຕັ້ງນີ້ ດີໃຈຢູ່ບໍ່? ດີໃຈແຮງແຫຼະນ້ອງເອີຍ. ໂອ້ ບໍ່ໄດ້ຢູ່ບ້ານເຮືອນເຊແລ້ວບັດນີ້ເນາະ. ແມ່ນ. ໂດຍ ເອົາ ດີໃຈນຳເນາະ ເບິ່ງນຳກັນ 180 ລະສູງນັ້ນລະ. ອໍ ຕິດຄານບໍ່ດີຈັກນີ້ ໃຫ້ມາຢືນເບິ່ງຢູ່ຫະ. ວິດແລ້ວ ວິດແລ້ວ. ຮະ ວິດບໍ່? ເອີ ວິດຢູ່ເນາະ. ໂອ້ ໃຄຢູ່ຊະເນາະ ກົ້ມແດ່ເດ້ ຄັນວ່າບໍ່ວິດກະ. ພີ່ນ້ອງເນາະ ມາຕໍ່ກັນອີກເນາະ ຈາກຊ່ອງຂອງທາງພໍ່ນ້ອງເປວເດີເນາະ. ມື້ນີ້ກໍມາຊົມບັນຍາກາດທາງຍາດພີ່ນ້ອງເນາະ ເພິ່ນມາຮ່ວມດ້ວຍຊ່ວຍກັນຍົກເສົາບ້ານເຮືອນຊານຂອງທາງນ້ອງນ້ຳນີ້ແຫຼະພີ່ນ້ອງເນາະ. ມາເບິ່ງຊົມບັນຍາກາດກິນເຂົ້າກິນນ້ຳ ແລ້ວກະເບິ່ງນຳກັນອີກເນາະ ເສົາບ້ານເຮືອນຊານນີ້ແຫຼະພີ່ນ້ອງເອີຍ. ຫຼັງຈາກຍົກຕັ້ງຂຶ້ນໄປແລ້ວເນາະພີ່ນ້ອງເນາະ ກະ ໂອ້ ງາມພີ່ນ້ອງເອີຍເນາະ. ຮູບແບບນີ້ ເຮົາເບິ່ງເສົານີ້ກໍຖືວ່າສຸດແລ້ວພີ່ນ້ອງເອີຍເນາະ. ເບິ່ງໃນການສ້າງເພິ່ນຕໍ່ໄມ້ຕໍ່ຕອກ ຊິ້ນສ່ວນທີ່ວ່າມັນບໍ່ເຖິງເນາະ ເພິ່ນກໍໄດ້ຕໍ່. ແຕ່ວ່າເຮົາໄດ້ເຫັນໃນມຸມໃນມອງ ເບິ່ງນຳກັນວິທີເພິ່ນການຕໍ່ນີ້ ໂອ້ ບໍ່ທຳມະດາເນາະພີ່ນ້ອງເນາະ ຖືວ່າສຸດຍອດລະດັບໜຶ່ງເນາະ. ນີ້ແຫຼະພີ່ນ້ອງເອີຍ ເພິ່ນກໍຈະຕໍ່ໃສ່ແບບນີ້ເນາະ ແຕ່ວ່າມີນັອດຈັບ. ຖືວ່າສຸດຍອດຢູ່ພີ່ນ້ອງເອີຍເນາະ ນຽນໆ ເນາະ. ເອົາ ນີ້ແຫຼະພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່ານີ້ແຫຼະພີ່ນ້ອງເນາະ. ເນາະ ໂຕນີ້ມັນແມ່ນຫຍັງກໍ່ສ້າງນີ້ນະ? ນີ້ໃສ່ຂໍ້ສອງ ຂໍ້ສອງບໍ່? ໄລ່ຂໍ້ສອງ ແລ້ວກໍໂຕເທິງພຸ້ນແຫຼະບັດນີ້ເນາະ. ໄລ່ໄປເລື້ອຍໆ ເພິ່ນຍັງບໍ່ທັນໄດ້ພາກັນກິນເຂົ້າກິນນ້ຳບໍ່? ຜັກລາບ ຜັກລາບບໍ່? ລາບໝູບໍ່? ເອີ ເອົາເນາະ ເບິ່ງກ່ອນຊະພີ່ນ້ອງເອີຍ. ໃສ່ຄືຂໍ້ສອງກ່ອນອັນນີ້ເນາະ. ເນາະ ທາງຊ່າງເຮົາເນາະ ເອົາດີໆເດີຊ່າງເດີ ເອົາດີໆເດີ. ຢູ່ໄມ້ນີ້ກໍຊົງຊິບໍ່ຮາວປານໃດດອກເນາະ. ເຮົາເບິ່ງໄມ້ນີ້ມັນຊິຫ່ຽວນັ້ນຢູ່ດອກ. ຖ້າໄມ້ມັນຍັງດິບຫຼາຍນີ້ມັນຫ່ຽວ ມັນຢາກອ້າ. ແຕ່ວ່າຍອມຮັບວ່າເພິ່ນເຮັດນຽນພີ່ນ້ອງເນາະ. ແຕ່ວ່າໄມ້ຫ່ຽວລົງກໍຫ່າງລົງກໍຊິບໍ່ຫຼາຍປານໃດດອກ. ໂອ້ໂທ້ ເນາະ ຜັກລາບເນາະ ເຮັດຢູ່ເຮັດກິນ. ໂອ້ ມັນຍັງຄືເຫຼືອງແທ້ອ້າຍນີ້ ໃສ່ຂີ້ໝິ່ນບໍ່? ໃສ່ໃບໄມ້ບໍ່? ໃບໄມ້ເນາະ. ເອີ. ເລື່ອງໃຜເລື່ອງມັນ ເອົາເນາະ. ໝູ່ທີ່ວ່າເພິ່ນເອົາໄຫວ້ນັ້ນແຫຼະພີ່ນ້ອງເນາະ ຫຼັງຈາກໄຫວ້ແລ້ວ ແລ້ວເພິ່ນກໍມາເຮັດຢູ່ເຮັດກິນບັດນີ້ພີ່ນ້ອງເນາະ. ສັບຜັກລາບ ເຮັດຢູ່ເຮັດກິນ ພຸ້ນກໍອີກໂຊນໜຶ່ງເນາະ. ຜັກລາບເນາະ ເອົານັ້ນລະ ຕຳບັກຫຸ່ງ ໝາກຮາຍເນາະ ກຳລັງລົມຕໍ່ໃສ່ຂໍ້ສອງ. ຕົ້ມປາບໍ່ເນາະ? ເອົາ ໄປຢູ່ພີ່ນ້ອງເນາະ ຄັນວ່າມັນຂາດຫຍັງກໍຕັ້ງສາວໆເພິ່ນຜູ້ເນາະມາຊ່ອຍ. ເອົາເນາະ ໃສ່ຕຳບັກຫຸ່ງເຮົາແລ້ວລະບໍ່? ກຳລັງເລີ່ມບໍ່? ໃສ່ແມ່ຄົວ ເລີ່ມທີ່ຕຳແລ້ວດຽວນີ້. ໂອ້ ພຸ້ນບໍ່? ເອົາເນາະ ຖືວ່າລໍແຕ່ແນວຢູ່ແນວກິນບັດນີ້ເນາະນ້ອງເນາະ. ແຕ່ມັນດຳແລ້ວ ຖ່າຍຮອບທີ່ແລ້ວລົດຫາເລື້ອຍໆ ພີ່ນ້ອງເອີຍ ໄມ ເຫັນຂຶ້ນໄມ ເຮຍຢູ່ໃນລົດເຈົ້າຂອງ ຫາບໍ່ເຫັນ. ໃສ່ອັນປານັ້ນເພິ່ນເຮັດແບບໃດຊະເນາະ ອັນນັ້ນນະ ແນວຢູ່ແນວກິນ ລາບເອົາຊັ້ນບໍ່? ລາບກ້ອຍເນາະ. ໄມ້ກໍເຈົ້າວ່າບໍ່ຫຼັງຊ່ຳບໍ່ຈັກພີ່ນ້ອງ. ແລະອັນນັ້ນໄດ້ສາ ປາກະປ໋ອງອີ່ຫຍັງໄດ້ສາ ບໍ່ໄດ້ມີບໍ່? ປາກະປ໋ອງແກະໃຫ້ທາງເຂົາເຈົ້າກິນນຳກໍໄດ້ເດີ. ເຂົາບໍ່ຢາກກິນ ເຂົາກິນປານັ້ນນະ. ອໍ ກິນປາກັບກ້ອຍອັນໝູຫັ້ນບໍ່? ໂດຍ. ບໍ່ເປັນຫຍັງຊະເນາະ ຢ້ານວ່າມັນບໍ່ພໍຫັ້ນນະ. ໂດຍ ຄັນບໍ່ພໍເອົາປາກະປ໋ອງ. ວ່າກັນເນາະ. ໂອ້ ຫຼາຍເດ້ນີ້ເນາະ ຈັກຄົນນີ້ລວມເບິດນີ້? ໂອ້ ບໍ່ໄດ້ນັບຊ້ຳ. ສະເພາະຄົນໃນບ້ານນີ້ບໍ່? ໂດຍ. ໂອ້ ຄົນໃນບ້ານແລ້ວກໍມີຍາດພີ່ນ້ອງນີ້ບໍ່ເນາະ? ໂດຍ ຄົນໃນບ້ານແດ່ ພີ່ນ້ອງແດ່. ໂອ້ ໄປ ຍ່າງໄປເລາະເບິ່ງພຸ້ນກໍໄດ້ ບາດນີ້ພີ່ນ້ອງເອີຍ. ເປັນຈັ່ງໃດເນາະ ອັນເຫັນເສົາຂຶ້ນໄດ໋ ເຫັນເສົາຂຶ້ນໄດ໋ ເປັນຈັ່ງໃດເນາະ ງາມຢູ່ບໍ່? ງາມແຫຼະ. ອໍ ຊິງາມກວ່າເຮືອນທົ່ວໄປອີກ ຕາມບໍ່ຊຽງເບິ່ງນີ້ພີ່ນ້ອງ. ໂດຍ. ເພາະວ່າມັນສູງເດ້ເນາະ ຄືເຮືອນນ້ອງໄຊບັດມັນຢາກຕ່ຳ. ເຮືອນລາວນີ້ຊິສູງ ເຮືອນໃຫຍ່ຫຼັງສູງ ມັນຊິງາມ ມັນຊິຕ່ຳ ມັນຊິງາມໄດ້ແບບ ວ່າເທິງໆ ມັນໂລ່ງໝົດເລີຍເດ້. ລອງຕອບດູເນາະ. ເອົາ ຖືວ່າເພິ່ນກໍຊ່ອຍກັນດີຢູ່ບ້ານນີ້ກັນເນາະ. ໂດຍ. ວ່າບໍ່ໄດ້ ບໍ່ໄດ້ນີ້ພີ່ນ້ອງ ສາມັກຄີກັນຢູ່ເນາະ. ຍາມເພິ່ນຍາມໂຕແຫຼະ ຄັນຊິເວົ້າກັນເນາະ. ໂດຍ. ໂອ້ ຕອກເນາະ. ໂອ້ ລຸກເດ້ນີ້ເນາະ ແຮງແທ້. ໝູອັນນີ້ກັນ ໝູເຈົ້ານີ້ບໍ່? ໃຊ່ ໝູທີ່ວ່າກັບເຈົ້າເຮັດ. ແມ່ນ ໝູໂຕເຮັດຮີດນະ. ຊື້ເອົາບໍ່ນ້ອງນີ້ນະ? ຊື້ເອົາ 700,000. ໂຕນ້ອຍໆນີ້ 700,000. 700,000. ອໍ ແພງນີ້ເນາະ. ແມ່ນວ່າເພິ່ນ ເຂົາເຈົ້າເອົາມາຕົ້ມແລ້ວເອົາໄປເຮັດຮີດແລ້ວເນາະ. ໂດຍ. ໄປຄອບເຮັດຮີດແລ້ວ ແລ້ວກໍຈັ່ງເອົາມາກິນ. ໂດຍ. ຈະຖືກແລ້ວພີ່ນ້ອງ. ມັນຫຼັງໃຫຍ່ ແຕ່ວ່າຖ້າໄມ້ບໍ່ຕົງ ເຮັດບໍ່ເປັນນີ້ ໂອ້ ມັນບໍ່ງາມເດ້ພີ່ນ້ອງເນາະ ມັນຕ້ອງໃຊ້ເວລາໃນການເຮັດ. ໂອ້ ຫຍັງນະ ຮ້ອງແຊວໆ ໄດ້ເຫັນສາກກະເບືອກະ ເຫັນສາກດຳເຂົ້າກໍຮ້ອງຍວດອັນນີ້ ເອີຍເນາະ. ເອົາເນາະ ກຳລັງເຮັດຢູ່ເຮັດກິນຢູ່ພີ່ນ້ອງເນາະ ຕຳຕຳຢູ່ ແບບນີ້ເນາະ. ເອົາເນາະ ດຽວເບິ່ງນຳກັນເປັນຊັດໆ ພີ່ນ້ອງເອີຍ ເພິ່ນເຮັດກັບເຂົ້າແລ້ວ ແລ້ວກໍແມ່ນວ່າຍໍເຂົ້າຍໍນ້ຳແລ້ວເນາະ. ໂດຍ. ອັນເຂົ້າໄດ້ສະໜຶ່ງແລ້ວຫຼືບໍ່? ແລ້ວ ແລ້ວ. ເນາະ ເອົາ ດຽວນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນ ກຳລັງເລີ່ມໃສ່ຂໍ້ສອງໄລ່ໄປພຸ້ນແລ້ວ ກຳລັງຊຽນກຳລັງນັ້ນຢູ່. ເອົາເນາະ ທາງອາຈານກໍເອົາມາເບິ່ງໜ້າງານນຳກັນອີກເນາະ ມາໄປທັກທາຍສະບາຍດີອາຈານກ່ອນພີ່ນ້ອງເອີຍ. ໂອ້ ສູງເດ້ອາຈານເນາະ ສູງບໍ່? ສູງຢູ່ ໄດ້ຢູ່. ສະບາຍດີເດີພີ່ນ້ອງເດີ ປະມານ 2 ແມັດເນາະ ປະມານ ໄດ້ບໍ່? ແມັດແປດ ບໍ່ຈັກ ຫາບໍ່ຮອດດອກ ສອງເນາະ ແມັດເທົ່າໃດ 64 ບໍ່? 65 ບໍ່? 64. ເອີ 64 ປະມານ 64 ຄືກັນ ອັນ 64 64 ປະມານເກືອບແມັດ ບໍ່ຮອດສອງດອກເນາະອາຈານເນາະ ບໍ່ຮອດ ປະມານແມັດ ປະມານແມັດ 80 ພີ່ນ້ອງເອີຍ ປະມານນັ້ນແຫຼະ. ບໍ່ມີແມັດບໍ່ຊະເນາະ ວັດເບິ່ງເປັນຫຍັງ ໃຊ້ແມັດຢູ່ໃສນະ ຊ່າງຢືມແດ່ ວັດເບິ່ງ ລອງເບິ່ງເນາະ ເພາະວ່າຕົວນີ້ ນີ້ປົງຢູ່ ເທົ່າໃດ? ແມັດແປດ ແມັດແປດພໍດີເລີຍ ແມັດ 80 ພໍດີເລີຍເນາະ ບໍ່ຮອດສອງຊ້ຳເນາະ. ນ້ອງນ້ຳສູງເທົ່າໃດ? ຢູ່ພຸ້ນ ຈັກ ໃສພໍ່ເຈົ້າຢູ່ໃສ? ຢູ່ພຸ້ນ ລາວຍ່າງຊົນບໍ່? ລາວ ເພາະວ່າລາວສູງເດ້ ປະມານ 170 ນີ້ແຫຼະນີ້. ນ້ອງນ້ຳບໍ່ເຖິງ ບໍ່ເຖິງ ໃຫ້ລາວມາຢືນເບິ່ງ ໃຫ້ພໍ່ໃຫຍ່ ເພາະວ່າ ຕົວໃດສູງກວ່າ ໂອ້ ຊົນໃສ່ຕົວໃດສູງກວ່າເນາະ 180 ລະສູງນັ້ນລະ ອໍ ຕິດຄານພໍດີຈັກນີ້ ໃຫ້ມາຢືນເບິ່ງຢູ່ຫະ ວິດແລ້ວ ວິດ ຮະ ວິດບໍ່? ເອີ ວິດຢູ່ເນາະ ໂອ້ ໃຄຢູ່ຊະເນາະ ກົ້ມແດ່ເດ້ ຄັນວ່າບໍ່ວິດກະ ໂອ້ ຂະໜາດວ່າເທກະບໍ່ພໍແລ້ວ ໄດ້ສ່ຳນີ້ເນາະ ຄັນເທກະເຮົາກະກົ້ມອີກ ເພາະວ່າເຮືອນນ້ອງໄຊຫະ ແບບຕ່ຳແຮງຫຼາຍ ແມ່ນຕ່ຳ ຄືຊຸມເຮົານີ້ຄືຍັງຊົນເລີຍ ເວລາຊຸມເຮົາຍ່າງ ຄັນວ່າອັນລາວເທພື້ນນີ້ຈັກເປັນຈັ່ງໃດເນາະ ຊິບໍ່ຕ່ຳນີ້ບໍ່ອາຈານ? ໂອ້ ຕ່ຳ ຍັງຕ່ຳລົງເນາະ ຕ່ຳລົງແຮງ ເຮືອນນ້ອງໄຊນະ ເຮືອນເຈົ້າເທພື້ນມັນກະຊິບໍ່ນັ້ນປານໃດດອກ ຊິໄດ້ຢູ່ເນາະ ໄດ້ຢູ່ ນີ້ລາວຂຸດລົງນີ້ແດ່ເນາະ ຂຸດລົງພຽງຕີນ ໄດ້ຢູ່ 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 ຄັກຢູ່ ແຕ່ແບບຢູ່ເຮືອນນ້ອງນ້ຳ ເອົາໄວ້ເນາະ ຄັນວ່າບໍ່ປ່ຽນເສົານີ້ບະ ເປັນຈັ່ງໃດລະ ບໍ່ລອດດອກເນາະ ເພາະວ່າເຮັດເຮືອນຫຼັງໃຫຍ່ ແລ້ວກະຖ້າເສົາບໍ່ດີ ໄມ້ບໍ່ດີນີ້ ມັນບໍ່ງາມເດ້ ແມ່ນ ມັນບໍ່ໄດ້ຄືເສົາປູນເດ້ ແມ່ນ ເສົາໄມ້ແບບຊີ້ນີ້ ເສົາປູນນີ້ຍັງວ່າເສົາໄມ້ຕໍ່ເດ້ ມັນກະຊິງາມແໜ້ນໜາໄປເບິ່ງ ຕ້ອງໃຫ້ຢູ່ພໍດີພໍດີແດ່ ແມ່ນ ເທື່ອໜ້າກະແນມວ່າອັນນັ້ນເອົາ 4 ແມັດ 5 ໂລດເດີ ອັນເສົານີ້ ເຜື່ອໄວ້ໂລດເນາະອາຈານເນາະ ເຜື່ອຫຍັງເດ້ ເວລາເພິ່ນວ່າຢາກເອົາຕີນເສົາເຕ້ຍຊະ ອັນນີ້ເສົາມັນຍັງຍາວຢູ່ຫັ້ນນະ ເອົາເພິ່ນໃສ່ອັນນັ້ນເນາະ 4 ແມັດ 50 ເນາະ ເຜື່ອໄວ້ 4 ແມັດ 50 ເນາະ ອັນນີ້ 4 ແມັດ 20 ບໍ່? ແມ່ນ 4 ແມັດ 20 ນີ້ ຍັງຢາກຕ່ຳຢູ່ເນາະ ຕ່ຳຢູ່ ໂອ້ ມັນຍັງເພິ່ນເຮັດຫຍັງນະ ເພິ່ນປັບອັນນັ້ນເດ້ ເອີ ເພິ່ນໃສ່ອັນຫຍັງ ໄມ້ ຈັກ ບົນຫຍັງຫັ້ນນະ ບໍ່ ໄປ ສະບາຍດີ ບໍ່ຈັນບົນຫຍັງ ຈົມມຸມລະບາດນີ້ ເອົາ ຫັ້ນແຫຼະ ເບິ່ງດູແລພີ່ນ້ອງເຮົາເນາະ ມີມື້ດຽວໜຶ່ງດອກເນາະ ມື້ນີ້ດູແລແນວຢູ່ແນວກິນ ແລ້ວກໍເບິ່ງວຽກໜ້າງານ ແລ້ວຈັ່ງໄປເຮັດວຽກໃນຄອບໃນຄົວເນາະ ໄປໄຮ່ໄປຫຍັງກັນ ມື້ນີ້ໃຫ້ລອດກ່ອນ ເບິ່ງນຳກັນຫັ້ນແຫຼະ ມັນຈັ່ງງາມ ເພິ່ນຮ້ອງເນາະ. ໂອເຄ ໂອເຄ ພີ່ນ້ອງເນາະ ດຽວຍ່າງໄປເບິ່ງທາງນັ້ນກ່ອນ ໄປຊະນ້ອງ ດຽວອັນໄປຫາທາງບໍ່ຈັນເດີ ເພາະວ່າເພິ່ນຊື້ແນວມາຝາກມາຕ້ອນ ບໍ່ຈັກເບິ່ງສົມທົບແນວຢູ່ແນວກິນເນາະ ໄປ ອັນນັ້ນເນາະ ໄປພຸ້ນລະ ໄປຫາພຸ້ນລະ ໄປ ໂອ້ຍ ພໍເດີ ໄປເນາະ ວ່າທີມງານເຮົາກັບເຂົ້າມາເບິ່ງນຳກັນອີກລອບໜຶ່ງ ພີ່ນ້ອງເອີຍເນາະ ຈັ່ງແຍກຍ້າຍ. ອັນນີ້ຍໍເລີຍ. ຂຽນໃສ່ຂໍ້ສອງ. ມັນຊິບໍ່ລົ້ມເນາະ. ບໍ່ລົ້ມເນາະ ມີໄມ້ຄ້ຳຈ້າງ. ຫ້ອງລະສາມເນາະ ຫ້ອງລະ 3 ແມັດ 3 ຄູນ 9. 6 ຄູນ 9 ບໍ່? 6 ຄູນ 9. ແຕ່ວ່າເສົານີ້ມັນພົດລົງແລ້ວເນາະ. ໂອ້ ຍັງນະ ແຕກຈາກໂລດນະ. ໂອ້ ເອົາຕໍ່ກ່ອນເນາະ. ແທ້ນະ. ໂອ້ຍ ເອົາອອກໂລດ. ໃສ່ຕະປູອີກ. ເອົາຕະປູນ້ອຍຈິກເອົາເນາະ. ຕະປູນ້ອຍຈິກເອົາ ໄດ້ຢູ່. ຕົກແຕ່ງເອົາແລ້ວເນາະ. ໄມ້ໃໝ່ ແລ້ວກະມັນເປັນໄມ້ແບບ ແບບວ່າ ມັນຊົງຊິບໍ່ແມ່ນໄມ້ເສົາຫຼອກເນາະ ຖ້າເຮົາເວົ້າຕົງໆນີ້ ວ່າຢ້ານບໍ່ແມ່ນໄມ້ເຂົາເຈົ້າເຮັດເສົາ ໄມ້ເຂົາເຈົ້າຜ່າມາໂລດ ມັນເລີຍແຕກ. ໂອ້ ຄັນໄດ້ໄມ້ເຊືອກນີ້ ໂອ້ ເນາະ ຄັກເດ້ນີ້ ລຸ້ນສະຫວ່ານຊີເອົາແຫຼະ. ເປັນເສົາໄມ້ແດງ ໄມ້ແບບວ່າໄມ້ແກ່ນເລີຍພີ່ນ້ອງ. ໄມ້ເຊືອກແຫຼະອາຈານ. ນີ້ໄມ້ ເອົາ ຈັກໄມ້ ຈັກໄມ້ຢາກະຍາມ ເອົາສຸກເຂົ້າບັດ ຜູ້ໜຶ່ງສຸກ ຜູ້ໜຶ່ງຕອກ ເອົາ ເອົາສຸກເຂົ້າໄປ. ເດ້ນະ ໂອ້ຍ ລົດນີ້ ໄມ້ມັນຍັງມີນ້ຳຢູ່ ມັນຖືກແດດ ມັນກໍກອບເຂົ້າກອບ ໄປ ໂຕທີສາມບາດນີ້ ໂຕໃນພຸ້ນ ປະໄວ້ຫຼາຍມື້ ເຫັນບໍ່ ຊ່ວງທີ່ວ່າລາວຍັງບໍ່ໄດ້ມາເຮັດເນາະພີ່ນ້ອງ ດຽວເບິ່ງມັນເລີ່ມ ວິວ ໄມ້ບໍ່ນັ້ນປານໃດ ເສົາຕົ້ນໃຫຍ່ນະ ຖ້າຕົ້ນນ້ອຍນີ້ບະ ຂ້ອຍວ່າ ໂອ້ ຂ້ອຍວ່າມັນຊິແຕກແຮງກວ່ານີ້ພີ່ນ້ອງເນາະ. ເອົາ ໂຕທີສາມ ອັນນີ້ແມ່ນຂໍ້ສອງກໍແມ່ນຕໍ່ເບິດເລີຍນີ້ເນາະ. ເພາະມັນມີ 4 ແມັດພີ່ນ້ອງ ຕ້ອງຕໍ່ ຄັນວ່າ 6 ແມັດ ຄັນຂໍ້ສອງ 6 ແມັດນີ້ປະມານຈັກສີ່ ແປດໂຕເນາະ ຂໍ້ສອງ ຂໍ້ສີ່ ກໍສອງນີ້ປະມານຈັກແປດໂຕ ພໍດີເດີ ຍາວ 4 ແມັດນີ້ ອັນ 6 ແມັດນີ້ ບໍ່ໄດ້ຕໍ່. ເດີ ອັນໃດບໍ່ໄດ້ກໍເອີ້ນພີ່ນ້ອງນີ້ແຫຼະ ຊວນເພິ່ນຢູ່ໄດ້ຫຼາຍຄົນນີ້. ອັນຕໍ່ໄລບໍ່ເອົາເຮົາແລ້ວກໍຈັ່ງພາກັນອັນນີ້. ໂອ້ ຍ່າງໄປຍ່າງມາທ້ອງກໍຄືຮ້ອງບາດນີ້ ທ້ອງມາຄືຮ້ອງ ປາກກໍຄືຫິວບາດນີ້ ພີ່ນ້ອງເອີຍເນາະ ເປັນຈັ່ງໃດນີ້? ເອົາເນາະ ໃຫ້ເພິ່ນຕໍ່ຕົວນີ້ແລ້ວ ພີ່ນ້ອງເອີຍເນາະ. ວົນວຽນນີ້ແຫຼະ ເບິ່ງນຳກັນນີ້ແຫຼະ. ເອົາເປັນນຳກັນເນາະ ເຮັດເຮືອນເຮັດຊານນຳກັນເດ້. ນີ້ເຮັດຕາມຮີດຕາມຄອງນີ້ແຫຼະເນາະ ຕາມຄອງຂອງລັດເທິງຫັ້ນເດ້. ແຕ່ບໍ່ໄດ້ກິນ ມັນບໍ່ໄດ້ສາມັກຄີ. ໂອ້ ແມ່ນບໍ່? ຄັນວ່າເຮົາບໍ່ກິນແລ້ວກໍເຮົາຢອດລົງນີ້ກໍໄດ້ເນາະ. ໄດ້ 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 ບໍ່ເປັນຫຍັງ ເຮົາເວົ້າແນ່ເນາະ. ໄດ້ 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 ໄດ້. ອັນນີ້ເປັນເຫຼົ້າໄດ໋ພີ່ນ້ອງເນາະ. ແມ່ນເຫຼົ້າ. ເຮົາບໍ່ຕ້ອງຫຼາຍກໍໄດ້ເດີ. ກິນເຫຼົ້າບໍ່ໄດ້ເລີຍພີ່ນ້ອງເນາະ ມີແຕ່ວ່າຊິ ນີ້ແຫຼະເນາະ. ເອົາເນາະ ຍົກເສົາບ້ານເຮືອນຊານຫຼັງໃໝ່ເນາະ ຫຼັງນ້ອງນ້ຳບ້ານເຮືອນເຊ ແມ່ກໍນີ້ແຫຼະເນາະ ຢູ່ເຢັນເປັນສຸກ ສຸກກາຍສຸກໃຈເນາະ ໃຫ້ເບິ່ງເຈົ້າທີ່ເຈົ້າຖານເບິ່ງມາປົກປ້ອງເນາະ ຈົນແລ້ວຈົນທົ່ວພຸ້ນແຫຼະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ເພິ່ນກໍເຮັດຕາມຮີດຕາມຄອງ ເຮົາກໍບອກໄປຕາມຈຸດປະສົງທີ່ແນວມັນດີມັນງາມ ຈ້ຳຮີດ ຈ້ຳຮີດ ຈ້ຳຮີດເດ້ບໍ່ຈອນ. ເນາະ. ເອົາເນາະ ເລີ່ມໄລ່ຂໍ້ສອງຊ່ວງຕອນແລງໆພຸ້ນແຫຼະພີ່ນ້ອງ ຈະເລີ່ມເຫັນຄວາມຄືບໜ້າຫຼາຍຢູ່ດອກບັດນີ້ພີ່ນ້ອງເນາະ ເພາະວ່າຊ່າງນີ້ເພິ່ນເຮັດນຳກັນສີ່ຄົນ ສີ່ຄົນໜ້າຈະລວດເລັວຢູ່ດອກບັດນີ້ພີ່ນ້ອງເນາະ. ໄດ້ຍິນວ່າຂາດແຕ່ໄມ້ນັ້ນແຫຼະພີ່ນ້ອງເນາະ ຂາດແຕ່ໄມ້ 50 ແທງຫ້າເນາະ 40 ໂຕວ່າຊັ້ນ ໜ້າຈະເປັນໄມ້ຊິຍົວບໍ່ ຫຼືວ່າແນວໃດແຫຼະພີ່ນ້ອງເອີຍ ເບິ່ງນຳກັນອີກເນາະ. ຢູ່ກິນໜຶ້ງເຂົ້າໜຶ້ງນ້ຳແລ້ວຮຽບຮ້ອຍແລ້ວ ຕົ້ມປອກຕົ້ມປາ. ເອົາລະເນາະອ້າຍເນາະ ເປັນນີ້ໃດເນາະ ເຫັນເສົາຂຶ້ນຕັ້ງເລີຍ ດີໃຈຢູ່ບໍ່? ດີໃຈແລ້ວ. ໂອ້ຍ ມີເຮືອນໃໝ່ ເຮືອນໃໝ່ງາມແລ້ວບັດນີ້ເນາະ. ແມ່ນ ເຮືອນມັນຊິເຊ ມີເຮືອນໃໝ່ກໍດີໃຈແຫຼະ. ຫັ້ນແຫຼະເນາະ ບັດນີ້ກໍໃຫ້ຮັກສາຄຸນສົມບັດເອົາໄວ້ໃຫ້ຢ່າງດີເດີ. ແມ່ນ ບໍ່ໃຫ້ມັນວິມັນແມງເນາະ ເບິ່ງເອົາຫັ້ນແຫຼະ ມັນວິມັນແມງມາແລ້ວ ມັນເປັນແປ້ວເປັນບໍ່ ມັນຮັກສາຍາກ. ແມ່ນ ແລ້ວບັດນີ້ເຮົາໄດ້ນີ້ແຫຼະ ກໍເບິ່ງນຳກັນຈົນແລ້ວພຸ້ນແຫຼະ ນີ້ກໍເນາະ. ແມ່ນ ອີຫຼອກ ໃຫຍ່ຊ່ຳໃດນີ້ ແລ້ວກໍງາມອີກໄດ໋ນີ້ເນາະ. ໄປຫັ້ນແຫຼະເນາະ ໄກ່ຍໍເຂົ້າຍໍນ້ຳໃຫ້ທັງພີ່ນ້ອງເນາະ ມາກິນນັ້ນແຫຼະ. ໄປເນາະ ຕາມນັ້ນລະພີ່ນ້ອງເນາະ ມີແຕ່ວ່າຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ. ອັບເດດຢ້ຽມຢາມເບິ່ງນຳກັນເນາະ ມື້ນີ້ກະດຽວຊ່ວງແລງໆ ດຽວເຂົ້າມາເບິ່ງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ດຽວຮອບເຊົ້າໆນີ້ເຮົາຈົບຈາກນີ້ກໍຫາກິນເຂົ້າກິນນ້ຳກ່ອນບັດນີ້ພີ່ນ້ອງເນາະ. ພີ່ນ້ອງເພິ່ນກໍຈັກໜ້ອຍກໍກິນເຂົ້າກິນນ້ຳ ແລ້ວກໍຊິໄດ້ແຍກຍ້າຍເມືອ ແລ້ວກໍມອບໜ້າທີ່ນີ້ໃຫ້ທາງຊ່າງດຳເນີນການຕໍ່ບັດນີ້ພີ່ນ້ອງເນາະ. ມາເບິ່ງນຳກັນວ່າຊິງາມ ວ່າຊິຕົງ ວ່າຊິຈັ່ງໃດເນາະພີ່ນ້ອງເນາະ. ເອົາເນາະ ພົບພໍ້ກັນໃນຄລິບໜ້າ ຄລິບນີ້ພໍ່ນ້ອງເປວລາໄປກ່ອນເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນ ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ.